ອັນນີ້ແມ່ນກ້ອງນີ້ ກ້ອງໜ່ວຍ 11 ໜ່ວຍ 9 ເນາະ ໜ່ວຍ 9 ກ້ອງກໍ່ສ້າງໜ່ວຍ 9 ນຳພາໂດຍແມ່ນທ່ານພູດ ອະດີດນາຍບ້ານບ້ານເຫຼົ່າເຮົາ. ອັນນີ້ທີມງານຂົນດິນ ນີ້ ນີ້ໄດ້ດິນນີ້ເນາະ ຄອຍສ້ອມຄອຍແປງເສັ້ນທາງບ້ານເຮົາເອງ. ອັນນີ້ພວກເຮົາເຫັນ ອັນນີ້ແມ່ນເຂດບ້ານເຫຼົ່າເຮົາເນາະ ເສັ້ນທາງເຂົ້າບ້ານເຫຼົ່າເຮົາເນາະ. ຈຸດນີ້ມັນເປັນຂຸມບ່ອນນີ້ ເພິ່ນຈະວາງແຜນໃສ່ທໍ່ ໃສ່ທໍ່ເນາະ ໃສ່ທໍ່ ໃສ່ທໍ່ລະບາຍນ້ຳ. ຖົມໝົດແລ້ວຈັກແມັດແລ້ວ? ຖົມໝົດແລ້ວຈັກແມັດແລ້ວ? ອັນນີ້ແມ່ນທາງເບຕົງ ອັນນີ້ແມ່ນທາງເບຕົງ. ໄດ້ຈັກແມັດລະ ກ້ອງໃສ່ເຈົ້ານີ້ຫະ? ພໍແລ້ວ ພໍແລ້ວ ພໍແລ້ວນີ້ ພໍແລ້ວບໍ່? ພໍແລ້ວ ພໍແລ້ວ. ຊິລືມໄປຊ່ອຍທາງຄຸ້ມ 11 ເດີ ຄຸ້ມ 9 ເດີ. ອັນນີ້ເປັນທາງເບຕົງເນາະ ເປົ້າໝາຍປີນີ້ບ້ານເຮົາຈະສ້າງທາງເບຕົງໃຫ້ໄດ້ຈັກ 200 ແມັດນີ້ແຫຼະເນາະ. ສືບຕໍ່ ສືບຕໍ່ກໍ ອັນນີ້ແມ່ນເສັ້ນທາງເຮັດປີກາຍເນາະ ໄດ້ປະມານ 300 ໄດ້ 300 ແມັດເນາະ ແລະປີນີ້ໝູ່ເຮົາຈະສືບຕໍ່ອີກ 200-300 ເນາະ ເກັບເງິນກັນ. ປີນີ້ວາງແຜນຈະເກັບເປັນປູນເອົາວ່າຊັ້ນເນາະ ກັບຫີນ. ນີ້ແມ່ນບັນຍາກາດເນາະ. ຄອງເກືອບໍ່ໄດ້ ອັນນີ້ຄອງເມືອງໄຫຼຜ່ານ ໄຫຼຜ່ານບ້ານເຫຼົ່າເນາະ. ນີ້ໝູ່ເຮົາຈະເລີ່ມ ປີນີ້ເບຕົງຈະເລີ່ມແຕ່ນີ້ໄປເນາະ ຮອດທາງດຳນະ. ເປົ້າໝາຍແມ່ນຢາກໃຫ້ຮອດທາງດຳເນາະ ຍັງປະມານ 300 ແມັດ. ນີ້ແມ່ນຄຸ້ມມາແຕ່ວ່າເຮັດຕົວນີ້ ຄຸ້ມຊາຍນີ້ ໄປຖົມແຕ່ພຸ້ນມາກ່ອນເນາະ. ໄລ່ມາ ໄລ່ມາ ດິນໃສ່ເດັກນ້ອຍໄດ້ນີ້ກໍ ອັນນີ້ແມ່ນ ເສັ້ນນີ້ແມ່ນເສັ້ນຄຸ້ມ 9 ຮັບຜິດຊອບ ຜູ້ຮັບຜິດຊອບແນະນຳທີມໂດຍນີ້ ທ່ານພັນພູນເນາະ ຮັບຜິດຊອບ ຕິດຕາມການກໍ່ສ້າງ. ລະບົບກົນຈັກເຂົາກໍມີແຮງງານນະ ແລ້ວກໍສວນ ມັນຈະເປັນໄປໄດ້ແຖວນັ້ນ. ໄລ່ ແລະ ບ່ອນຈຸດນີ້ ບ່ອນຈຸດນີ້ນະ ປະມານນີ້ເດີພີ່ນ້ອງເດີ.